Z.com. ວິທີການເຮັດ Two Factor ໃນເວັບເມວຂອງເຮົາເນາະ, ຕົວນີ້ຈະເປັນການປ້ອງກັນເນາະ ການເຂົ້າລະຫັດໂດຍຜ່ານການ Verify ຕົວຕົນເນາະ. ເຊິ່ງວ່າຕົວນີ້ຈະເຮັດຈັ່ງໃດ ເຮົາກ່ອນອື່ນກໍຕ້ອງໄດ້ລັອກອິນເຂົ້າເວັບເມວກ່ອນເນາະເຈົ້າ. ເຂົ້າເວັບເມວສຳເລັດແລ້ວ ເຮົາເຂົ້າໄປບ່ອນ Setting ເນາະ. ຫຼັງຈາກເຂົ້າ Setting ແລ້ວກໍເຂົ້າໄປທີ່ນີ້ເນາະ ມັນເຫັນ Two Step Authentication ເນາະ, ເຊິ່ງວ່າຕົວນີ້ຍັງປິດຢູ່ ເຮົາມີພຽງກົດ Enable ມັນ. ຕົວນີ້ຈະເປັນໂຕສະແກນຜ່ານເມວເນາະ. ຕົວນີ້ເຮົາກະເຂົ້າໄປທີ່ແອັບພລິເຄຊັນ ເຮົາກະເລືອກເປັນເມວເນາະ ທີ່ໃຊ້ຜ່ານເມວ ແລ້ວກະເລືອກເມວທີ່ເຮົາໃຊ້. ຈາກນັ້ນກໍລໍຖ້າລະຫັດທີ່ຈະໃຊ້ໃນການ Verify ເນາະ ຜ່ານເມວທີ່ເຮົາເຮັດໄປກີ້ນີ້ເນາະ. ຫຼັງຈາກນັ້ນເຮົາໄດ້ລະຫັດຈາກເມວມາແລ້ວ ເຮົາກໍເອົາໄປໃສ່. ໂອເຄ ອັນນີ້ກໍເປີດການໃຊ້ງານໂຕ Two Factor ນັ້ນແລ້ວ ເຮົາລອງໄປໃຊ້ ລັອກອິນເບິ່ງເນາະ. ມັນຈະສົ່ງໄປຫາທາງເມວແລ້ວເນາະ. ອັນນີ້ເຮົາກໍພຽງແຕ່ລໍຖ້າລະຫັດຈາກເມວອີກເທື່ອໜຶ່ງເນາະ. ຫຼັງຈາກເຮົາໄດ້ລະຫັດຈາກເມວ ເຮົາກໍເອົາໄປໃສ່ໂຕລັອກອິນເຮົາເນາະ. ດຽວຈະໃສ່ລັອກອິນກີ້ນີ້ເນາະ. ໃສ່ໂຄດທີ່ເຮົາໄດ້ມາເນາະ. ເທົ່ານີ້ກໍສຳເລັດແລ້ວເນາະ.